ເຕັມຖ້ວຍເບິດ. ໄປ ມາກິນ ມາກິນເຮືອນເຂົາ ເຂົ້າເຮືອນຂ້ອຍຍັງຕິຢູ່ຊັ້ນເດ້ເນາະ. ເປັນຈັ່ງໃດຝາເຮືອນນີ້ຄືບໍ່ໃສ່ແດ່? ກໍບໍ່ມີເງິນເນາະ. ຮະ? ບໍ່ມີເງິນ. ບໍ່ມີເງິນ. ດຽວນີ້ມີເທົ່າໃດດຽວນີ້? 2000 ກໍຊິບໍ່ມີ. ໂອ້ໂຫ 2000. 2000 ບາດ. ນີ້ກໍໄມ້ເຊັນນີ້ມີເບິດແລ້ວນີ້ເນາະ ໄມ້ເຊັນເນາະ. ແມ່ນ ໄມ້ເຊັນນີ້ໄດ້ປົກກະຕິ. ອັນນີ້ເພິ່ນໄມ້ ອັນນີ້ໄມ້ເຊັນເພິ່ນຕີແນບເຂົ້າໄປ. ຄືຊິຫຼາຍປີເຕີບຢູ່ນີ້ເນາະ ແມ່ນບໍ່ນ້ອງ? ເອົາເນາະ ເອົາ ເອົາ 2000 ດີ. ເອົາ 2000 ດີໆເດ້ນີ້ ເອົາ. ຂອບໃຈ. ເວົ້າຫຍອກນ້ອງເພິ່ນນີ້ແຫຼະ. ບໍ່ ແຕ່ກໍ 2000 ມັນບໍ່ຄືນະເນາະ ນ້ອງເນາະ. ເສີມເດ້ຊະເນາະ. ໂດລາປາຈິດ. ໂອ້ ປາຈິດຢ່າເວົ້າຫຼາຍເນາະ. ຄືກັນນີ້ແຫຼະເດີນ້ອງເດີ. ມີແຕ່ວ່າຈົ່ງໄວ້ເດີເງິນເດີ ມື້ໜ້າເຮົາຊື້ຂອງກິນແຊບໆຕ້ອນອ້າຍເດີໂຕນີ້. ໂອເຄ ຝາກໄວ້. ໂອເຄ ມີແຕ່ວ່າແນວນັ້ນແນວນີ້ແຫຼະພີ່ນ້ອງ ມີແຕ່ວ່າພິຈາລະນາເບິ່ງພີ່ນ້ອງເນາະ ໃນເລື່ອງ ເຮືອນເນາະ. ເຮືອນຂອງນ້ອງເພິ່ນເດີ. ຄັນວ່າສາລີຊື້ມາໃຫ້ນີ້ ນ້ອງຊິເອົາຢູ່ບໍ່? ຜາໄດ້ ເອົາບໍ່? ເອົາເນາະ ຄືວ່າປະຕິເສດວ່າສາລີຊິບໍ່ຊື້ເນາະ. ແມ່ນແລ້ວ ແຕ່ວ່າຂ້ອຍມີງົບນີ້ຂ້ອຍຊື້ໄດ້. ພີ່ນ້ອງເອີຍເນາະ ເອົາ ກ່ອນອື່ນເດີພີ່ນ້ອງເດີ ທາງບ່າວຈິດກະຂໍກາບທັກທາຍສະບາຍດີ FC ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ທີ່ເຂົ້າມາຕິດຕາມຮັບຊົມຢູ່ໃນຄລິບຂອງທາງບ່າວຈິດເດີພີ່ນ້ອງເດີ. ພໍດີວ່າມື້ນີ້ເດີພີ່ນ້ອງ ທາງບ່າວຈິດໄດ້ຮັບໜ້າທີ່ເປັນສະພານບຸນເນາະ ໃຫ້ກັບທາງຜູ້ຫຼັກຜູ້ໃຫຍ່ ທີ່ໃຫ້ບ່າວຈິດນີ້ຊື້ເຂົ້າຊື້ນ້ຳ ຂອງຢູ່ຂອງກິນເນາະ ເອົາມາໃຫ້ຄອບຄົວເນາະ ຂອງທາງປ້າສຸເນາະ ຊື່ເພິ່ນນະ ປ້າສຸ ຫຼືວ່າປ້າຂອງນ້ອງບຸນຕາ. ຖືວ່າ ໂອ້ຍ ສົມຄວນລາວກໍໄດ້ພີ່ນ້ອງເອີຍເນາະ ຖືວ່າບຸນວາສະໜາລາວ ແລະກະບຸນວາສະໜາບ່າວຈິດເນາະ ທີ່ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ. ຂໍໃຫ້ເພິ່ນຢູ່ດີມີແຮງ ຈັ່ງວ່າ ສາທຸ ສາທຸ. ແລ້ວກໍມີອີກຄອບຄົວຂອງປ້າສຸ ແລ້ວກໍມີອີກຄອບຄົວເອື້ອຍຄົນໜຶ່ງພີ່ນ້ອງເອີຍເນາະ. ລາວເປັນແມ່ຮ້າງເນາະ ເປັນແມ່ຮ້າງລູກໜຶ່ງ ທີ່ຢູ່ນຳກັນສອງຄົນ. ເຂດນັ້ນກໍຖືວ່າບ່າວຈິດໄດ້ໄປສຳພາດແລ້ວ ດຽວບ່າວຈິດກໍຊິໄດ້ເອົາລົງໃຫ້ກັບ ອັນນ່າ ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ມີແຕ່ວ່າຝາກພິຈາລະນາເບິ່ງແດ່ເດີພີ່ນ້ອງເດີ. ແລະຢູ່ເຮືອນຂ້າງໆນີ້ພີ່ນ້ອງເນາະ ເຮືອນຂ້າງໆນີ້ທາງບ່າວຈິດນະໄດ້ມານັ່ງເນາະ ມານັ່ງກໍເປັນໝູ່ບ້ານດຽວກັນກັບທາງນ້ອງບຸນຕາເພິ່ນນີ້ແຫຼະພີ່ນ້ອງເອີຍເນາະ. ກະເບິ່ງ ຢູ່ນີ້ເດ້ ເຮືອນນ້ອງແພວາວ່າຊັ້ນພີ່ນ້ອງເນາະ. ເຮືອນນ້ອງແພວາ ເປັນນ້ອງທີ່ວ່າເຫັນໝູ່ຄູ່ທີມງານມາ ພັດວ່າ ເອົ້າ ຍໍເຂົ້າຍໍນ້ຳມາໃຫ້ກິນວ່າຊັ້ນພີ່ນ້ອງເອີຍ. ຈັກຄວາມແທ້ຫວາ ຈັ່ງວ່າ ເອົ້າ ດີໃຈ ດີໃຈ ຂໍຂອບບຸນຂອບຄຸນນ້ອງເພິ່ນຫຼາຍໆ. ໂອ້ຍ ໜ້ອຍນັກເດີພີ່ນ້ອງເດີ ທີ່ວ່າເຮົາມາແຫຼະ ເຮົາກໍໄປຫຼາຍບ້ານຫຼາຍເມືອງຢູ່ ກະຖືວ່າເຫັນນ້ອງເພິ່ນເປັນນີ້ກໍເອົາຊົມເຊີຍ ຊົມເຊີຍ. ແຕ່ວ່າທາງບ່າວຈິດກໍກິນເຂົ້າມາໄດ້ລະ ແຕ່ວ່າກິນນຳເພິ່ນ ພໍບໍ່ໃຫ້ເພິ່ນເສຍໃຈ ປະມານສອງສາມຄຳ. ຢູ່ດີມີແຮງວ່າຊັ້ນ ຢູ່ດີມີແຮງ. ໄປຊະໄປພີ່ນ້ອງເນາະ ໄປທຳຄວາມຮູ້ຈັກກັບທາງນ້ອງແພວາ ແລະກະຄືວ່າແດ່ແຫຼະ ມື້ນີ້ດີໃຈແລ້ວ ມື້ນີ້ໄດ້ທຳພາລະກິດທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນ ອັນນ່າ ມອບໝາຍງານໃຫ້ເນາະ. ເບິ່ງ ນີ້ເດ້ ເຮືອນຊານລານແປ້ນເພິ່ນກໍໄດ້ເນາະ. ເຮືອນຊານລານແປ້ນເພິ່ນກໍຊິປະມານນີ້ແຫຼະ ມີຝາໄມ້ກະຈາດເນາະ. ຝາໄມ້ກະຈາດນີ້ກໍຖືວ່າຂາດໄປນຳແດ່ແລ້ວພີ່ນ້ອງເອີຍເນາະ ຂາດໄປນຳແດ່ແລ້ວ. ບ່ອນນ້ອງແພວານອນບໍ່ ຝາກະຈາດຂາດນີ້ ຮະ? ບ່ອນເຈົ້ານອນບໍ່? ບໍ່ແມ່ນບໍ່? ເອົາ ທັກທາຍສະບາຍດີ ສະບາຍດີ. ບ່າວແສນ ສະບາຍດີທະຫານ. ສະບາຍດີ. ອ້າຍ ນີ້ເນາະ ບໍ່ໄດ້ຊື້ຂະໜົມມາຊ້ຳ. ໂອກາດໜ້າເດີ. ໂດຍ ໂດຍ. ພາກັນໄປທາງໃດນີ້ເຮີ? ມາຫຼິ້ນເນາະ. ຊື້ຫຍັງເດ້ ໃຫ້ມັນຄົບກັນເນາະ. ຂະໜົມຮອນຜູ້ລະກ້ອນກໍພໍແລ້ວ. ຮອນເນາະ ແຈກກັນງ່າຍ. ເບິ່ງ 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 ເບິ່ງ. ລືມບໍ່ໄດ້ເດ້ ມາວັນໜ້າໄວ້ເດ້. ສັນຍາໄວ້ເນາະ. ໂອ້ຍ ນ້ອງແພວາບໍ່? ແມ່ນ. ຈັກປີແລ້ວກໍ? ນ້ອງເພິ່ນເດີ. 16. ເອົ້າ ລົງລະບາດນີ້ ເດັກນ້ອຍລົງກວ່າເກົ່າ ເປັນເດັກນ້ອຍລົງກວ່າເກົ່າ. 16 ກໍໄດ້ວ່າ 15 ກໍໄປຕ້ອງ 14 ຢູ່ເບິ່ງນີ້. ໂດຍ ໂດຍ. ເອົ້າ ພີ່ນ້ອງເອີຍເນາະ ຈັ່ງໃດກໍຕາມແຕ່ ຂອບມຸກຂອບໃຈນ້ອງຫຼາຍໆ ທີ່ແຕ່ງພາເຂົ້າພານ້ຳໃຫ້. ໃນຄວາມເປັນຈິງກໍກິນມາໄດ້ແຫຼະຢູ່ຂ້າງນອກ ກິນມາແລ້ວຢູ່ຂ້າງນອກ ແຕ່ກິນນຳ ພໍຢູ່ດີມີແຮງ ສອງສາມຄຳ ພີ່ນ້ອງເອີຍ ແຕ່ກໍແຊບຢູ່. ແມ່ນ ຕິຢ່າງດຽວເນາະ. ຮະ? ຕິເຜັດ. ໂອ້ຍ ຢູ່ເຮືອນກັບໃຜຊະນ້ອງ? ຢູ່ເຮືອນກັບນ້ອງ. ກັບນ້ອງ. ພໍ່ກັບແມ່ເດ້ຫະ? ພໍ່ກັບແມ່ອອກນອນໂຊນ. ເຈົ້າເປັນເອື້ອຍກົກບໍ່? ບໍ່. ພໍ່ກັບແມ່ອອກນອນໂຊນ ພີ່ນ້ອງເອີຍເນາະ. ເຈົ້າມີອ້າຍບໍ່? ແມ່ນ. ອໍ ເຈົ້າເປັນຄົນທີເທົ່າໃດ? ຄົນທີສາມ. ຄົນທີສາມ ມີອ້າຍສອງຄົນ. ຈັກ ເຈົ້າມີນ້ອງອີກຜູ້ໜຶ່ງ. ນ້ອງສາວບໍ່ ຄືນ້ອງຊາຍ? ບໍ່ ນ້ອງຊາຍເດ້ ຜູ້ນັ້ນ ຍັງນ້ອຍຢູ່. ພໍ່ກັບແມ່ລາວຢູ່ໄຮ່ຢູ່ນາເນາະ. ໂດຍ ພີ່ນ້ອງເອີຍ ເດີ ຈັກຄົນຢູ່ເຮືອນນີ້ ເອົາລວມໆເບິດເລີຍ ຢູ່ເຮືອນຫຼັງ ຫົກຄົນເລີຍ. ຫົກຄົນ. ຢູ່ນຳກັນຫົກຄົນ. ເຂົ້ານ້ຳຊ້ຳປາເຮົາເດ້ ເປັນຈັ່ງໃດ ພໍຢູ່ພໍກິນ? ຢູ່. ເຮັດນາຢູ່ແລ້ວຫວາ? ແມ່ນ. ລຳຢູ່ບໍ່? ກໍບໍ່ປານໃດ. ຮະ? ວ້າຍ ເປັນຜູ້ສາວແນວນີ້ບໍ່ໄດ້ ເພິ່ນຮຽນເດ້. ຮຽນບໍ່? ຫ້ວຍ ຮຽນ ກໍຂີ້ຄ້ານເດ້ ເພິ່ນວ່າເພິ່ນຮຽນ. ວ່າຊິເວົ້າຢູ່ກິນນີ້ເນາະ. ເອົາ ນັ້ນແຫຼະ ສາວພີ່ນ້ອງເອີຍເນາະ ສາວຜູ້ໄທດຳນາເນາະ. ປົກກະຕິບໍ່ວ່າເຮົາລູກຊາວໄຮ່ຊາວນາເນາະ ກໍດຳເປັນແດ່ເລີຍ. ຈັກແຫຼະ ຄືຢູ່ບໍ່ລະນີ້? ຮະ? ດຳເປັນຢູ່. ກໍຍັງບໍ່ໄດ້ເຄີຍໄປໃສເນາະ ໃນເລື່ອງການເຮັດວຽກເຮັດງານນີ້ຍັງ ບໍ່ເຄີຍໄປໃສ. ເຮົາຍັງຮຽນຢູ່ເນາະ. ຍັງຮຽນຢູ່ ມໍໃດກໍ? ພີ່ມາຢູ່ຂ້າງໆນີ້. ເຮັດຈັ່ງໃດເນາະ ມັນ ຍ້ອນແສງເລີຍ. ມັນບໍ່ມີ ນີ້ແຫຼະ ເພາະວ່າທະຫານເຮົາກໍຢາກເຂົ້າກ້ອງຄືກັນເນາະ. ເຮັດຈັ່ງໃດຊັ້ນເນາະ. ຢູ່ຫ້ອງ ມໍ ມໍຫ້າ ເສັງເດ້. ເສັງແລ້ວ. ຮຽບຮ້ອຍ. ປີໜ້າ ມໍຫົກ ຮຽນຕໍ່ຄືເກົ່າ. ແມ່ນ. ນ້ອງບຸນຕານີ້ ມໍໃດເກາະ? ມໍສີ່. ຖືວ່ານຳຫຼັງເຈົ້າເນາະ. ນ້ອງບຸນຕານີ້ 15 ນ້ອງນີ້ 16 ເນາະ. ເອົາໆ ພີ່ນ້ອງ ໃນເລື່ອງຮຽນນີ້ ເຮົາທ່ຽວໄປທ່ຽວມາບໍ່ ຫຼືວ່າເຮົາຕ້ອງໄດ້ເຊົ່າຫໍພັກ? ທ່ຽວໄປທ່ຽວມາ. ອໍ ບໍ່ໄດ້ໄກບໍ່? ກໍບໍ່ປານໃດ. ບໍ່ປານໃດເນາະ. ເອົາໆໆ ຊັ້ນພີ່ນ້ອງເອີຍ ກໍຊິປະມານນີ້ແຫຼະ. ເຮືອນນີ້ຄືເອົາເພຢາງຂັງໄວ້ຕິ ຊິສາມາດຂ້າງນີ້ກໍນອນ ຂ້າງນັ້ນກໍນອນ ພາກພຸ້ນກໍນອນ. ໂອ້ ຂັງໄວ້ເບິດເລີຍ. ຂັງໄວ້ເບິດແລ້ວ. ສະແດງ ນອນ ຄືນນີ້ ຄືນນີ້ນອນຈັກຄົນຄືນນີ້? ມາແລງເນາະ. ມາແລງນີ້ ເອົາ ມາແລງເນາະ. ບໍ່ຮູ້ເນາະ ເພາະວ່າໝູ່ມາຫຼິ້ນ. ບາງສິ່ງທີ່ໝູ່ມາຫຼິ້ນນຳ ນອນນຳພ້ອມ. ໂອ້ຍ ຊອດແຈ້ງ. ເຮືອນແກ່ນໄດ໋ນີ້ເນາະ ພີ່ນ້ອງເນາະ. ເນາະ ຫາແນວມາກິນນີ້ເດີ. ຫາໜໍ່ມົງໜໍ່ໄມ້ໄດ້ມາກິນເນາະເຮີ້ຍ. ກະເສຍຕິດໃຈໜໍ່ໄມ້. ອັນນີ້ມີແຕ່ ມັກເດ້ເນາະ ໜໍ່ໄມ້. ຄືເວົ້າແດ່ຫັ້ນແຫຼະ ພີ່ນ້ອງເອີຍເນາະ. ຕອນນີ້ກໍຢູ່ເຮືອນນ້ອງໆເພິ່ນ. ໜໍ່ໄມ້ອັນນີ້ບໍ່? ໂອ້ໂຫ ບໍ່ເຊື່ອຖື. ເອົາອີ່ຫຼີ. ປີທີສອງ ຕົ້ມໜໍ່ໄມ້. ປີແລກບໍ່ນີ້? ປີກາຍນີ້ໄດ້ກິນຢູ່. ໄດ້ກິນເທື່ອແລກ. ປີນີ້ນະຄືເທື່ອແລກເລີຍ. ບ້ານນອກຄົນນີ້ເລີຍ. ເວົ້າອີ່ຫຼີ. ບໍ່ໄດ້ເວົ້າຫຼິ້ນ. ບໍ່ໄດ້ເວົ້າຫຼິ້ນ. ເອີຍ ເນາະ ຊ່ວງນີ້ກໍມີແຕ່ຢູ່ເຮືອນຢູ່ຊານ ໜຶ້ງເຂົ້າໜຶ້ງນ້ຳ. ຊິເຊື່ອຢູ່ບໍ່ ໜຶ້ງເປັນຢູ່ບໍ່ລະນີ້? ເປັນຢູ່. ເປັນຢູ່ເນາະ. ຊິວ່າພີ່ນ້ອງເອີຍເນາະ ປານນີ້ແຫຼະພໍແຮງແລ້ວວ່າຊັ້ນ. ແຕ່ງພາເຂົ້າມາໃຫ້ບ່າວແສງກິນຍັງໄດ້ວ່າຊັ້ນເນາະ. ເປັນຢູ່ດອກວ່າຊັ້ນເນາະ. ອັນນີ້ເປັນຈັ່ງໃດນ້ອງ ຜູ້ຢູ່ໃກ້ນີ້ ໄປ ຜູ້ຢູ່ໃກ້ທີ່ສຸດເນາະ ເຮືອນປ້າສຸເນາະ ແມ່ນບໍ່? ເປັນຈັ່ງໃດໂຕນີ້ ນ້ອງພໍໄດ້ເວົ້າສູ່ຟັງແດ່ໄດ້ບໍ່? ເລື່ອງລາວຂອງເພິ່ນ ໄປ ຄວາມເປັນຈິງເລີຍ ເພາະວ່າ FC ກໍຄືຊິຮູ້ຄ່າວໆແລ້ວແຫຼະ ລູກເຕົ້າເພິ່ນນີ້ຕິດສັງຄົມ ບໍ່ກ້າວ່າ ກໍຖືວ່າໜັກພໍສົມຄວນເນາະ ແມ່ນບໍ່? ແມ່ນ ໜັກພໍສົມຄວນຢູ່ ພີ່ນ້ອງເອີຍເນາະ ແລ້ວກໍຄືເວົ້າແດ່ຫັ້ນແຫຼະເຮີ້ຍເນາະ ຝົນຕົກກໍໝຸ່ນຢູ່ຫັ້ນແຫຼະເນາະ. ບາງເທື່ອນ້ອງບຸນຕາກໍມາຢ້ຽມມາຢາມແດ່ ນ້ອງແພບໍ່? ແພວາ ນ້ອງແພວາ ຊັ້ນແຫຼະ ຈັ່ງວ່າ ບໍ່ ເຮົາມາຄັ້ງແລກເດ້ເນາະ ຄັ້ງທີສອງກໍຈັ່ງວ່າໄດ້ເວົ້າກັນເນາະ ມາຄັ້ງແລກບໍ່ໄດ້ຄຸຍກັນ ມາຄັ້ງທີສອງຍໍພາເຂົ້າມາໃຫ້ກິນ ໂອ້ຍ ຄືຄ້ຳຄືຄູນແທ້ວະ. ພຸ້ນແຫຼະ ໂອກາດໜ້າຊື້ຂະໜົມມາຕ້ອນ ຂະໜົມຮ່ອນກ້ອນໜຶ່ງກໍພໍແຫຼະ ຂ້ອຍໃຫຍ່ແຫຼະ ວ່າຊັ້ນເດ້ເນາະ ກິນຫຍັງຫຼາຍແຫຼະ ບໍ່ມັກດອກ ຂະໜົມຮ່ອນເນາະ ນີ້ ມັກຂະໜົມຮ່ອນເນາະ ແມ່ນບໍ່? ບໍ່ ເອົ້າ ກິນຫຍັງຊັ້ນ? ເອົ້າ ກິນຂີ້ຜູ້ຊັ້ນນະ ກໍເດັກນ້ອຍພີ່ນ້ອງເນາະ ບໍ່ຖືສາ ອັນນີ້ເປັນທີ່ທາງຂອງເຮົາເອງ ມີລູກສາວ ຄືເຈົ້າມີເອື້ອຍບໍ່? ບໍ່ມີ ສາວດຽວ ມີແຕ່ອ້າຍ ສາວດຽວ ອ້າຍສອງຄົນ ອ້າຍສອງຄົນ ສາມ ນ້ອງຊາຍຜູ້ໜຶ່ງ ນັ້ນແຫຼະ ພີ່ນ້ອງເອີຍ ຈັ່ງວ່າ ອັນນີ້ໄດ້ສາວແລ້ວເບິດແລ້ວບໍ່ ອັນນີ້ ແລ້ວເບິດແລ້ວກະ ເກັບເນາະ ເກັບແລ້ວເຮີ້ຍ ຫຼືວ່າໃຫ້ບໍ່ແສນເກັບບໍ່? ກິນຢູ່ ຍັງກິນຢູ່ບໍ່? ໄວ້ນັ້ນບໍ່? ຢ້ານວ່າຂ້ອຍຍັງກິນຢູ່ບໍ່ໄດ້ເນາະ ຄຽດແລ້ວ ອີ່ມແລ້ວ ອີ່ມແລ້ວ ເວົ້າກິນນີ້ເນາະ ເວົ້າກິນນີ້ ປີລະເທື່ອຢ່າງນີ້ເນາະ ມີແຕ່ວ່າມື້ພຸ້ນແຫຼະ ບັດນີ້ເປີດສົກຮຽນໃໝ່ພຸ້ນແຫຼະ ຈັ່ງໄດ້ໄປຮຽນອີກ ນີ້ກໍຈົບແລ້ວ ປິດເຫິງເຕີບບໍ່? ປິດຮຽນ ກະບໍ່ເຫິງ ຮອດບໍ່ເດືອນ? ກາຍ 3 ເດືອນ 3 ເດືອນ ປະມານນັ້ນນະ ເດືອນ 9 ພຸ້ນແຫຼະເນາະ ເດືອນ 9 ພຸ້ນເນາະ ເດືອນ 9 ພຸ້ນແຫຼະ ມ.7 ກໍຊິທ້າຍສຸດແດ່ເນາະ ຈົບ ມ.7 ບໍ່? ຈົບ ມ.7 ພີ່ນ້ອງເອີຍເນາະ ເວົ້າຂ້າງຊ້າຍອອກຂ້າງຂວາ ເລື່ອງການຮຽນນີ້ ບໍ່ຕິ ບໍ່ ເປັນແຕ່ຄວາມຮຽນເນາະ ແມ່ນບໍ່? ເປັນແຕ່ຄວາມຮຽນບໍ່? ຈົບ ມ.7 ກໍຖືວ່າໄປອີກລະດັບໜຶ່ງ ພີ່ນ້ອງເອີຍ ຖືວ່າສະຫຼາດເຕີບໜຶ່ງເດ້ ບໍ່ຈິດຫັ້ນໃດ ສະຫຼາດກວ່າໝູ່ເນາະ ບໍ່ເສຍແລ້ວ ບໍ່ເສຍ ປ.10 ພຸ້ນໃດ ມ.10 ພຸ້ນໃດ ເຄິ່ງໜຶ່ງເດ້ ເວົ້າໄປເວົ້າມານີ້ ຜູ້ເຮົາຮຽນໜ້ອຍ ພີ່ໄດ້ຕີເຄື່ອງເດ້ເນາະ ຜູ້ຮຽນໜ້ອຍນີ້ນະ ເວົ້າວ່າ ເວົ້າຢູ່ທາງຫຼັງນີ້ກໍເຫັນ ຫາໜ້າຜູ້ທາງນີ້ແຫຼະ ອັນໃດຊະ ແຕ່ວ່າຂ້ອຍໄດ້ຮຽນທັງສອງພາສາເດ້ຂ້ອຍ ທັງພາສາໄທກັບພາສາລາວເດ້ຂ້ອຍ ດີແລ້ວ ດີແລ້ວເນາະ ຄືຊິປະມານນີ້ແຫຼະພີ່ນ້ອງເອີຍເນາະ ໄປ ພາອ້າຍໄປເລາະເບິ່ງຢູ່ແຖວທາງຂ້າງຫຼັງແດ່ເຮີ້ຍ ໄປໆ ຢູ່ນີ້ຖ້າເດີທະຫານເດີເນາະ ຂຶ້ນມາຖ້າ ຂຶ້ນມາຖ້າ ເພາະວ່າໃຫ້ຄະແນນລາວເທົ່າໃດເຮີ້ຍນີ້ ກັບເຂົ້າລາວນີ້ແຊບຢູ່ໃດ໋ ໂອ້ ໜໍ່ໄມ້ເຕັມຖ້ວຍເບິດ ປັບມາຄິດແລ້ວບໍ່ ໄປ ມາກິນ ມາກິນເຮືອນເຂົ້າ ກິນເຂົ້າເຮືອນຂ້ອຍຍັງຕິຢູ່ຊັ້ນເດ້ເນາະ ເອົາໃຫ້ ອັນນີ້ກະບໍ່ຈິດກະຖືເອົາໂອກາດນີ້ເດີພີ່ນ້ອງເດີເນາະ ຊິອັນນ່າຖາມໄຖ່ ເພາະວ່ານີ້ບໍ່ໄດ້ໄກເດ້ພີ່ນ້ອງເນາະ ຢູ່ເຮືອນປ້າສຸເນາະ ຢູ່ເຮືອນປ້າສຸໃກ້ໆນີ້ ໂອ້ຍ ຈັ່ງວ່າ ຄືວ່າ ເຫັນແລ້ວກະອຸກໃຈນຳຢູ່ ແຕ່ເຮັດຈັ່ງໃດຊະພີ່ນ້ອງເອີຍເນາະ ກະຍັງໂຊກດີຂອງລາວວ່າຊັ້ນ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເນາະ ຖືວ່າອັນນີ້ຄືເຮືອນຂອງນ້ອງແພວາ ອາຍຸ 16 ປີ ກະເປັນລູກຫຼານນຳບ້ານເຮົານີ້ແຫຼະພີ່ນ້ອງເອີຍ ເປັນອັນນ່າສາວຜູ້ໄທເນາະ ຫານ້ອງໆຜູ້ໄທ ກະມາເຮັດວຽກເຮັດການເຮັດງານຢູ່ນີ້ ກໍເລີຍວ່າລຶ້ງເຄີຍກັນໄວ້ພີ່ນ້ອງເອີຍເນາະ ນ້ອງໆເພິ່ນກະເຫັນທີມງານນະ ເພິ່ນກະເຄີຍເຫັນຢູ່ ເຄີຍເຫັນແບບວ່າທີມງານສະພານບຸນເຮົາຢູ່ໃນຄລິບແດ່ຕ່າງໆນານາ ເພິ່ນກະບໍ່ເລີຍບໍ່ແຕກຕື່ນ ຫຼືວ່າບໍ່ຢ້ານປານໃດ ເພິ່ນເຄີຍເຫັນຢູ່ເດ້ພີ່ນ້ອງ ມັນກະບໍ່ຄືທີ່ວ່າເຮົາຂຶ້ນໄປແຖວໆເໜືອໃດ ຂຶ້ນໄປຢູ່ແຖວໆເໜືອນີ້ ເຂົາເຈົ້າກະບໍ່ຄ່ອຍເຫັນເນາະ ບໍ່ເຫັນເຂົາກະຍັງອັນນັ້ນແຫຼະພີ່ນ້ອງເອີຍເນາະ ຍັງຢາກຊິແບບບໍ່ກ້າເນາະ ບໍ່ກ້າປານໃດ. ພຸ້ນແຫຼະ ເຮົາມີ ນີ້ ເອົາຕັ້ງນັ່ງນ້ອງເອີຍ. ເບິ່ງ ເຮົາມານັ່ງຢູ່ຂ້າງໆນີ້ແຫຼະ ຄືຊິດີທີ່ສຸດແຫຼະ. ມາ ມາເນາະ ມານັ່ງນີ້ໃກ້ໆນີ້. ຕັ້ງນັ່ງເຮົາບໍ່ມີກໍເອົາໂຕນີ້ແຫຼະເຮີ້ຍ ຈຳເປັນ. ເປັນຈັ່ງໃດຝາເຮືອນນີ້ຄືບໍ່ໃສ່ແດ່? ກໍບໍ່ມີເງິນເນາະ. ຮະ? ບໍ່ມີເງິນ. ບໍ່ມີເງິນ. ດຽວນີ້ມີເທົ່າໃດດຽວນີ້? 2,000 ກໍຊິບໍ່ມີ. ໂອ້ໂຫ 2,000 2,000 ບາດ. 2,000 ບາດບໍ່? 2,000 ກີບນີ້ມີຢູ່. ມີຢູ່. 2,000 ກີບນີ້ມີຢູ່ ແຕ່ 2,000 ບາດນີ້ບໍ່ມີ. ຢາກໃສ່ຢູ່ບໍ່? ຢາກໃສ່ຢູ່. ລວມໆມັນຈັກແຜ່ນອັນນີ້? ໝ່ອງນອນເນາະ. ບໍ່ເນາະ. ເບິດລອບເຮືອນນີ້ຈັກແຜ່ນເນາະ? ບໍ່ຮູ້. ບໍ່ຈິດ ອັນນີ້ໄລ່ແລ້ວນີ້. ບໍ່ຈິດກະໃຫ້ມາ. ໜຶ່ງ ສອງ ສາມ ໄລ່ດູ. ສາມເນາະ ໜຶ່ງ ສອງ ສາມ. ເພາະວ່າເຮືອນນ້ອງເພິ່ນນີ້ຕ້ອງໄດ້ແອ້ມເບິດເນາະນ້ອງເນາະ ແມ່ນບໍ່? ເພາະວ່າຄັນບໍ່ແອ້ມເບິດນີ້ເຮົານອນບໍ່ເບິດເນາະ ແມ່ນບໍ່? ນອນບໍ່ເບິດ ບໍ່ຮອດ 10 ບໍ່? ປະມານ 10 ແຜ່ນ ເພື່ອແອ້ມໄປເທິງນຳເດ້. 10 ແຜ່ນ ມັນເທົ່າໃດດຽວນີ້? ມັນແຜ່ນໜຶ່ງເທົ່າໃດກໍ ຈັກຢູ່ບໍ່? ຕີຄ່າວໆ ເຮົາບໍ່ 90 ບໍ່ ຫຼືວ່າແສນບໍ່? ເອົາແຜ່ນລະແສນ. ເອົາແຜ່ນລະແສນຊະເດີ. ຕີສູງໄວ້ 800,000 ເນາະ. ແມ່ນ. ລ້ານບໍ່? ລ້ານໜຶ່ງ. 1 ລ້ານ 1 ລ້ານ. ໃຫ້ເຈົ້ານອນຢູ່ໂຊນໃດຊັ້ນ? ໂຕນີ້ ຢູ່ຂ້າງນີ້ ໂຕເບື້ອງຂ້າງນີ້ເດ້ຊັ້ນເນາະ. ພໍ່ກັບແມ່. ພໍ່ກັບແມ່. ເບື້ອງຂ້າງພີ່ນ້ອງ ແຕ່ວ່າແອ້ມເບິດນີ້ຊິໂອເຄຢູ່ພີ່ນ້ອງເນາະ ມັນຊິນັ້ນ ທາງນອກເພິ່ນມີພັດລົມຢູ່ລະຫວາ? ມີຢູ່ ກະຄືຕາມເຫັນນັ້ນແຫຼະ. ອ້າຍຍັງບໍ່ເຫັນເດ້. ເວົ້າ ບໍ່ຕ້ອງໄດ້ຄິດເຖິງເຮືອນ. ບໍ່ເວົ້າແຫຼະ ເວົ້າສູ່ຟັງແຫຼະ. ລອງເລົ່າເບິ່ງ. ມັນມີຈັກອັນ? ມີອັນດຽວ. ມີອັນດຽວ ຢ້ານກັນບໍ່? ແມ່ນ. ຊິໄດ້ ມັນບໍ່ມີກະຊິໄດ້ ບີເອົານີ້ເດ້. ກໍຍັງໄຄຢູ່ ນ້ອງແພຣວານີ້ຍັງອີກຊ່ຳໜຶ່ງ ຄືວ່າຊັ້ນພີ່ນ້ອງ ຄືມີໄຟຟ້າເນາະ ຄັນວ່າມີພັດລົມມາກໍຍັງຊິສາມາດ ໃຊ້ໄດ້ເນາະ ໃຊ້ໄດ້ເລີຍ ກໍຄືແບບຄອບຄົວໃດທີ່ບໍ່ມີໄຟຟ້ານີ້ ຈົມທຸກຈົມຍາກ ຈົມອຸກຈົມອັ່ງ ຈົມຮ້ອນພ້ອມເດ້ພີ່ນ້ອງເອີຍ. ແມ່ນ. ສ່ວນຖ້າພໍ່ຖ້າແມ່ເພິ່ນນອນຢູ່ບ່ອນຂາດເນາະ ວ້າຍ ສ່ວນລູກເຕົ້ານອນທາງນີ້ເຮີ້ຍ. ປັດຈຸບັນນີ້ທາງລາວກໍນອນນີ້ບໍ່? ແມ່ນ. ອໍ. ຊິຕັ້ງຈິດຕັ້ງໃຈຮຽນໃຫ້ຈົບ ມ.7 ເລີຍບໍ່? ຮຽນຈົບແລ້ວຊິໄປເຮັດຫຍັງ? ເຮັດວຽກຫຍັງ? ຢາກໄປຮຽນຕຳຫຼວດ. ເຮັດຕຳຫຼວດ. ໂອ້ຍ ຕ້ອງເວົ້າດີໆເດ້ ຕອນນີ້ເດ້. ຢ້ານຖືກຈັບເດ້. ຕ້ອງເວົ້າດີໆເດ້. ວ່າທີ່ຕຳຫຼວດໃນອະນາຄົດເດ້ນີ້. ຂໍໃຫ້ຄວາມຝັນເປັນຈິງ ເນາະ ເນາະ ສູ້ໆ ສູ້ໆ. ແຕ່ວ່າເວົ້າໃນເລື່ອງຕຳຫຼວດນີ້ ພີ່ນ້ອງ ຍາດຕິພີ່ນ້ອງເຮົາເດ້ ມີບໍ່? ມີຢູ່ບໍ່? ມີຄົນເປັນຢູ່ບໍ່? ມີຢູ່. ໂອ້ ໃຄຢູ່ເນາະ. ແຕ່ວ່າບັນຫາຄືໃນເລື່ອງເງິນເນາະ ໂຕນີ້ແຫຼະ ມັນຕ້ອງມີການໃຊ້ຈ່າຍເນາະ. ພີ່ນ້ອງເຂົາກໍບໍ່ທຸ່ມເທປານໃດໃດ ຄັນເຮົາບໍ່ມີເງິນ. ເພິ່ນກໍຊ່ວຍຊ່ຳຊ່ວຍໄດ້ເນາະ. ແມ່ນ ເພິ່ນກໍຊິຊ່ອຍແຕ່ແລ່ນອັນນ່າ ເປັນເສັ້ນເປັນສາຍໃຫ້ ແຕ່ວ່າເລື່ອງເງິນເລື່ອງຄຳນີ້ເຮົາກໍຕ້ອງ ເລື່ອງໄດ້ນີ້ບໍ່ໄດ້ ມັນຂຶ້ນກັບຕົວເຮົາເອງບັດນີ້ ເນາະ ແມ່ນບໍ່? ກະເງິນແດ່ຫັ້ນແຫຼະເນາະ ຕົງໆແດ່ຫັ້ນແຫຼະ ຈັ່ງຊິໄດ້. ເອົາ ແນວໃດກໍຕາມແຕ່ພີ່ນ້ອງເອີຍເນາະ ໃນໄວການສຶກສາມັນກໍມີຄວາມຝັນເບິດຄູ່ຄົນນັ້ນແຫຼະ ແຕ່ອ້າຍກໍເຄີຍຝັນມາກ່ອນແລ້ວ. ຝັນວ່າ? ຝັນວ່າຈະເປັນທະຫານ. ໂອ້ ແຕ່ວ່າ ໄດ້ເປັນຫຍັງບັດນີ້? ກໍໄດ້ເປັນຢູທູບເບີນີ້ແຫຼະພີ່ນ້ອງເອີຍເນາະ. ໂອ້ ກະບໍ່ຕິເດ້ ເຮົາກໍຊິບໍ່ລົ້ມຄວາມຝັນຂອງທາງໃຜໆ ເພາະວ່າຄົນເຮົາມັນບໍ່ຄືກັນ. ມີຄວາມຝັນເນາະ. ແມ່ນ ເພາະວ່າທາງບໍ່ຈິດມັນ ໜຶ່ງກໍມີຢູ່ ແຕ່ວ່າເລື່ອງເງິນນັ້ນແຫຼະ ຕ້ອງເງິນ ຕ້ອງເງິນ ແລ້ວກະເຮົາກະທຳໃຈເອົາບາດນີ້. ທຳໃຈເດ້ ມັນເປັນໄປບໍ່ໄດ້. ເອົາໃໝ່ເນາະ. ບໍ່ເອົາໃໝ່ແລ້ວບາດນີ້ ມັນເບິດຍາມແລ້ວເດ້ບາດນີ້ ເບິດຍາມ ເປັນບໍ່ໄດ້ແລ້ວບາດນີ້ ເບິດຍາມແລ້ວ. ຈົບມານີ້ກະຖືວ່າຫຼາຍປີແລ້ວ ຫຼາຍປີແລ້ວ ຕັ້ງແຕ່ປີ 2019 ພຸ້ນຈົບມາ. ປີ 2019 ໄດ້ຈົບ ແມ່ນບໍ່ວະ? ແມ່ນເດ້ ແມ່ນແຫຼະເນາະ. 5-6 ປີໄດ້ນ້ອງເອີຍ 6-7 ປີແລ້ວບໍ່ວະ ຈົບຮຽນມານີ້ ໄປຫາເງິນ 2 ປີ ຢູທູບມາ 3 ປີ ໂອ້ 6 ປີແລ້ວເນາະ. 6 ປີແລ້ວ 6 ປີແລ້ວ ເຮັດວຽກກ່ຽວກັບສະພານບຸນນີ້ 4 ປີ 5 ປີ. ມີແຕ່ວ່າກ່ອນອື່ນກະຂໍໃຫ້ ຕັ້ງຈິດຕັ້ງໃຈເຮັດໄປຕາມຕົວເອງຫັ້ນແຫຼະ ໄຄກວ່າເຮົາອອກມາແລ້ວຊິບໍ່ຈັກຄວາມເຮັດ. ຄັນອອກມາຍາມນີ້ກໍຄືຊ່ວງນີ້ກໍຫາເງິນຫາຄຳຫັ້ນແຫຼະ. ແມ່ນ. ແຕ່ວ່າເຮົາຊິໄປຫາເງິນໃນໃສລະບາດນີ້ ມີຢູ່ບໍ່ຍາດຕິພີ່ນ້ອງຢູ່ຝັ່ງໄທ? ບໍ່ມີ. ບໍ່ມີ. ຕົວນີ້ແຫຼະຄືບັນຫາໃຫຍ່ເນາະ. ບາດນີ້ພັກຮຽນແລ້ວຊິເຮັດຫຍັງບາດນີ້? ເຮັດວຽກຫຍັງບາດນີ້? ໄປນາເຈົ້າ. ດຳໄຮ່ດຳນາບໍ່? ໄກເຕີບບໍ່? ໄກເຕີບບໍ່ຈາກນີ້ນາ? ກໍບໍ່ໄກປານໃດ ຢູ່ທາງອອກປາກແດງກໍມີຢູ່. ແມ່ນໆ ແຕ່ວ່າໃນເລື່ອງການຄ້າຂາຍນີ້ຍັງ ຫາກະບຸງຄ້ອນກະຕ່າໄປຂາຍ ໜໍ່ມົງໜໍ່ໄມ້ນີ້ຍັງ. ຕ້ອງໄປຫາຊາບໜໍ່ໄມ້ໄປຂາຍຢູ່ຕະຫຼາດນັດ. ຕົວນີ້ກະຖືວ່າຕ້ອງມີຄວາມກ້າເດີພີ່ນ້ອງເດີ. ເຄີຍບໍ່ໄປຂາຍ? ຂາຍເຄື່ອງເຄີຍຢູ່ບໍ່? ເອົ້າ ເປັນຢູ່ບໍ່ຂາຍເຄື່ອງ? ກະພໍໄດ້ຢູ່. ພໍໄດ້ເນາະ. ສຶກສາໄວ້ເດີນ້ອງເດີເນາະ ຕົວນີ້ກະສຳຄັນຄືກັນ. ແມ່ນ. ແຕ່ວ່າຄືເວົ້າແດ່ແຫຼະ ຊິເປັນຫຍັງກໍຕາມແຕ່ ເປົ້າໝາຍດຽວຄືເງິນເນາະ. ແລ້ວກໍເປັນຄົນດີເນາະ. ແມ່ນ ດີແລ້ວ ດີແລ້ວ. ແລ້ວກໍໄມ້ເຊັນນີ້ມີເບິດແລ້ວນີ້ເນາະ ໄມ້ເຊັນເນາະ. ແມ່ນ ໄມ້ເຊັນນີ້ໄດ້ປົກກະຕິ. ອັນນີ້ເພິ່ນໄມ້ ອັນນີ້ໄມ້ເຊັນເພິ່ນຕີແນບເຂົ້າໄປ. ຄືຊິຫຼາຍປີເຕີບຢູ່ນີ້ເນາະ ແມ່ນບໍ່ນ້ອງ? ແຕ່ນ້ອຍໆ. ຕັ້ງແຕ່ເຈົ້ານ້ອຍພຸ້ນ. ແມ່ນ ດຽວນີ້ໃຫຍ່ແລ້ວ ເປັນສາວແລ້ວເດ້. ບໍ່ວ່າກັນພີ່ນ້ອງເອີຍເນາະ. ກະນີ້ແຫຼະ ນ້ອງເພິ່ນກະຖືວ່າຂອບອົກຂອບໃຈຫຼາຍໆ ທີ່ແຕ່ງພາເຂົ້າພານ້ຳໃຫ້ກິນເນາະ. ໂດຍ. ດີໃຈ ມື້ໜ້າເຮົາເອົາເມນູຫຍັງເດ້ບັດນີ້ເນາະ ມາສູ່ນ້ອງເພິ່ນກິນນີ້ ສາມາດເຮັດໄດ້ເບິດບໍ່ນີ້? ກໍພໍໄດ້ຢູ່. ພໍໄດ້ເນາະ ແຕ່ເລື່ອງຄວາມແຊບບໍ່ແຊບນີ້ບໍ່ຮັບປະກັນ. ຄັກໆ ພີ່ນ້ອງເອີຍເນາະ. ກໍຊິມີຢູ່ສາມລົດ ເຄັມ ເຜັດ ຈາງ. ແມ່ນ. ເອົາ ຢ່າເວົ້າຈັ່ງຊັ້ນຈັ່ງຊີ້ເດີພີ່ນ້ອງເດີເນາະ. ກໍຖືວ່າມື້ນີ້ມີໂອກາດ ສອງຄອບຄົວໄດ້ໄປເບິ່ງນີ້ ໄປເບິ່ງເນາະ. ອັນນີ້ສ່ວນຄອບຄົວນີ້ກໍຖືວ່າ ຖາມວ່າລຳບາກບໍ່ ກະຄິດວ່າແນວໃດຕອນນີ້? ກະພໍຢູ່ໄດ້. ຍັງຕອບຕົງຢູ່ເດ້ຊະພີ່ນ້ອງເອີຍເນາະ. ທຳມະດາ ໃຫ້ມີກະບໍ່ມີເນາະ ໃຫ້ທຸກອີ່ຫຼີບໍ່? ກະພໍຢູ່ພໍກິນເນາະ ໄດ້ຫຍັງກໍເປັນ ແຕ່ວ່າເລື່ອງເຮືອນ ແຕ່ວ່າມັນຍັງບໍ່ສົມຄວາມໃຈປາດຖະໜາເຮົາເນາະ. ແຕ່ວ່າເລື່ອງເຮືອນເລື່ອງຊານນີ້ກໍວ່າໄດ້ຝາກະຈາດເນາະ ແອ້ມ ໂອເຄຢູ່ພີ່ນ້ອງ. ກະຖືວ່າ ເອົ້າ ກະຢ່າວ່າພີ່ນ້ອງເອີຍເນາະ ມີແຕ່ພາວະນາ ຈັ່ງໃດກະມີແຕ່ພິຈາລະນາເບິ່ງເດີພີ່ນ້ອງເດີ ໃນເລື່ອງນ້ອງແພວາເພິ່ນ ສາວນັກຮຽນ ປີໜ້າ ມ.6 ເນາະ. ຮຽນໃຫ້ເກັ່ງໆ ເກັ່ງວິຊາຫຍັງຫຼາຍທີ່ສຸດ? ພາສາລາວແລ້ວພໍໄດ້ເດ້. ເນາະ ບອກພາສາລາວບໍ່ເປັນ ອຸກໃຈຢູ່ ຄັນເປັນແນວນີ້ ຄຶດໜັກຄືກັນເລີຍ ຄຶດໜັກຕົວນີ້. ກະເລື້ອຍໆ ກະຄືເວົ້າແດ່ແຫຼະພີ່ນ້ອງເອີຍ ຄົນແບບນີ້ແຫຼະ ຊິໄດ້ເປັນເຈົ້າເປັນນາຍ. ພີ່ນ້ອງເອີຍ ບາດນີ້ເນາະ. ໄປສະໄປ ອ້າຍກະເບິ່ງໆ ບໍ່ໄດ້ມີແນວຝາກແນວຕ້ອນເດີ ເບິ່ງໆ ມີແຕ່ເງິນ 2000 ນີ້ແຫຼະ ບໍ່ຈິດກະເຫັນນີ້ເຈົ້າວ່ານັ້ນເນາະ 2000 ນີ້ແຫຼະນີ້ ເອົາຢູ່ບໍ່ 2000 ນີ້? ເອົາ. ເອົາເນາະ ເອົາ ເອົາ 2000 ດີ ເອົາ 2000 ດີໆ ເດ້ນີ້ ເອົາ. ຂອບໃຈ. ເວົ້າຫຍອກນ້ອງເພິ່ນນີ້ແຫຼະ. ບໍ່ ແຕ່ກໍ 2000 ມັນບໍ່ຄືນະເນາະ ນ້ອງເນາະ. ເສີມເດ້ຊະເນາະ. ໂດລາປາຈິດ. ໂອ້ ປາຈິດ ຢ່າເວົ້າຫຼາຍເນາະ. ຄືກັນນີ້ແຫຼະເດີນ້ອງເດີ. ມີແຕ່ວ່າຈົ່ງໄວ້ເດີເງິນເດີ ມື້ໜ້າເຮົາຊື້ຂອງກິນແຊບໆຕ້ອນອ້າຍເດີຕົວນີ້. ໂອເຄ ຝາກໄວ້. ໂອເຄ ມີແຕ່ວ່າແນວນັ້ນແນວນີ້ແຫຼະພີ່ນ້ອງ ມີແຕ່ວ່າພິຈາລະນາເບິ່ງພີ່ນ້ອງເນາະ ໃນເລື່ອງ ເຮືອນເນາະ. ເຮືອນຂອງນ້ອງເພິ່ນເດີ. ຄັນວ່າສາລີຊື້ມາໃຫ້ນີ້ ນ້ອງຊິເອົາຢູ່ບໍ່? ຜາໄດ້ ເອົາບໍ່? ເອົາເນາະ ຄືວ່າປະຕິເສດວ່າສາລີຊິບໍ່ຊື້ເນາະ. ແມ່ນແລ້ວ ແຕ່ວ່າຂ້ອຍມີງົບນີ້ຂ້ອຍຊື້ໄດ້. ກະເປັນກະຈາດນີ້ເນາະ. ຮະ ໂອເຄ ຈັ່ງໃດກໍຕາມແຕ່ພີ່ນ້ອງເອີຍ ໄປນັ່ງພັກຜ່ອນເຮົາບັດນີ້ກໍໄດ້. ໂອ້ຍ ນ້ອງບຸນຕາ ໄປເນາະ ພໍແລ້ວ ມັນຕາກແດດເນາະ. ງານໜັກມື້ນີ້ກໍໄດ້. ໂອເຄ ໄປໆໆ ໃໝ່ໆ ໄປໆ ຊະພີ່ນ້ອງເດີ. ບໍ່ມີຫຍັງຫຼາຍມື້ນີ້ກໍໄດ້ເນາະ ທາງບໍ່ຈິດກໍຊິໄດ້ຂໍຕົວຈົບຄລິບກ່ອນ. ຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ເອົາ ຢູ່ດີມີແຮງ ອາຍຸໝັ້ນຂວັນຍືນເດີພີ່ນ້ອງເດີ.